ຕາດໝູ່. ໂຕນີ້ກໍເປັນເຂດຂອງປ່າຈຳປາ. ດຽວຊິພາຂີ່ລົດເຂົ້າໄປເບິ່ງທາງວັດປ່າສີລາວົງ ທີ່ທາງວັດເຂົາເຈົ້າໄດ້ເຮັດທາງຄອນກຣີດໄວ້. ບັນຍາກາດຕອນນີ້ກໍ 10 ໂມງປາຍກວ່າໆ. ອັນນີ້ຈະເປັນທາງປ່ອຍສັ້ນໜ້ອຍໜຶ່ງ ກາຍບ່ອນລົດໃຫຍ່ມາ ເຂົ້າມາທີ່ນີ້ກໍຊິເປັນປ່ອຍໄປຕາດໝູ່. ສັງເກດຈະເຫັນປ້າຍວັດໃຫຍ່ໆຢູ່ ບ່ອນລົດຈັກຂີ່ເຂົ້າໄປ ຫຼືຊິໂຄ້ງເຂົ້າໄປ. ໂຕນີ້ກໍເປັນທຶນຂອງວັດທີ່ແມ່ອອກໜ້າຈະມາຊ່ວຍບໍລິຈາກເຮັດທາງ ທາງວັດເພິ່ນກໍເອົາມາເຮັດທາງຄອນກຣີດໃຫ້ເລີຍ. ປະຊາຊົນແຖວນີ້ກໍຖືວ່າໂຊກດີໄດ້ໃຊ້ ໄດ້ມີທາງຂີ່ດີໆໄວ້. ແຕ່ກ່ອນຈະເປັນທາງແດງ ເປັນຂຸມ ເປັນຫຍັງ ຂີ່ຍ່າງລຳບາກຫຼາຍ. ອັນນີ້ກໍເຮັດແລ້ວມາດົນເຕີບແລ້ວ. ຈະຕິດໄຟໂຊລາເຊວໃສ່ຕະຫຼອດທາງເຂົ້າໄປຮອດວັດ. ທາງໂຕນີ້ກະໄດ້ຢູ່ສອງເລນ. ຫາຍາກແລ້ວຈະໄດ້ທາງຄອນກຣີດ. ທາງ ທາງລັດຖະບານບໍ່ໄດ້ທາງ. ອັນນີ້ກໍເປັນທຶນຂອງວັດທີ່ເຂົາເຈົ້າເອົາມາເຮັດເປັນທາງເຂົ້າວັດ ກໍຖືວ່າຍາວເຕີບ. ໄລຍະທາງກໍໜ້າຈະປະມານ 4 ກິໂລ 3-4 ກິໂລ. ຈະມີໄຟໂຊລາເຊວຕິດຢູ່ ຕອນຄ່ຳກໍໄຟຮຸ່ງແຈ້ງສະບາຍດີຢູ່. ທາງວັດເພິ່ນກໍເຮັດມາສຸດບ່ອນອັນນ່າ ທາງເຂົ້າບ່ອນຮ່ອມເຖິງ ເພາະວ່າຈະບໍ່ໄດ້ເຮັດໄປຕໍ່ອີກ ເພາະວ່າວັດບໍ່ໄດ້ໄປທາງ ກໍຊິເຮັດຄອນກຣີດມາສຸດບ່ອນທາງໃຫຍ່ຕົວນີ້ ແລ້ວມີໂຄ້ງຕົວນີ້ກໍເຮັດເຂົ້າໃນ. ປະຊາຊົນມາຊື້ດິນຢູ່ເຂດນີ້ນີ້ກໍຖືວ່າໂຊກດີເນາະ ໄດ້ທາງດີໆໄວ້ຂີ່. ຄັນບໍ່ມີທາງຄອນກຣີດ ຖ້າໃຫ້ລັດຖະບານເຮັດທາງຢາງໃຫ້ນີ້ ໂອ້ ບໍ່ເກີດງ່າຍໆ ທາງຂີ່ເຂົ້າມາກໍລຳບາກ. ບ່ອນໜ້ານີ້ຊິເປັນທາງລົງຄ່ອຍ ເປັນຄ່ອຍສັ້ນໆ ຕ້ອງໄດ້ຄ່ອຍຂີ່. ອັນນີ້ກໍບັນຍາກາດເຂດທາງໃນຂອງບ້ານຈຳປາ. ຕອນບໍ່ທັນເຮັດທາງຄອນກຣີດ ທາງໂຕນີ້ນີ້ເກືອບວ່າໄປບໍ່ໄດ້ເລີຍ ເພາະວ່າຝົນຕົກແລ້ວດິນ ນ້ຳເຊາະດິນອອກໄປ ມັນມີແຕ່ຂຸມ. ນີ້ກໍເປັນບ່ອນລົງຄ່ອຍສັ້ນ. ຢູ່ເຂດນີ້ຈະມີນ້ຳຫ້ວຍຫຼາຍເນາະ. ດຽວຊິເອົາໃຫ້ເບິ່ງ ຢູ່ບ່ອນນີ້ນີ້ກໍເປັນນ້ຳຫ້ວຍ. ນ້ຳຫ້ວຍທີ່ມັນໄຫຼຜ່ານມາຈາກນ້ຳທຳມະຊາດ ແຕ່ວ່າຍາມແລ້ງມັນຈະບໍ່ມີນ້ຳ ມັນຈະມີແຕ່ຊ່ວງຍາມຝົນວ່າຊີ້. ຜູ້ໃດຢາກເຂົ້າມາເຮັດບຸນ ຊ່ວຍສ້າງວັດກໍເຂົ້າມາໄດ້ເດີ ຢູ່ບ້ານຈຳປາ ວັດປ່າພິລາວົງ. ທາງໜ້ານີ້ຈະບໍ່ແມ່ນເນາະ ຈະເປັນທາງຂຶ້ນດອຍ. ດອຍໂຕນີ້ນີ້ກໍຊັນເຕີບ. ລົດໃຫຍ່ລົດນ້ອຍເຂົ້າມາໄດ້ສະບາຍເນາະ ເພາະວ່າທາງເຮັດຈ້ຳເຂົ້າໄປໃນວັດເລີຍ ເປັນທາງຄອນກຣີດ. ມາຕອນຄ່ຳນີ້ກໍບໍ່ຕ້ອງຢ້ານ ມີໄຟສ່ອງທາງຕະຫຼອດ. ຕອນກາງເວັນນີ້ກໍບັນຍາກາດກໍສະບາຍ ບັນຍາກາດຈະເຢັນ. ອັນນີ້ຈະເປັນເຂດບ້ານທາງໃນ ເປັນບ້ານດິນຈັດສັນທີ່ເຂົາເຈົ້າເຮັດຂາຍໄດ້. ກຳລັງຕັດໄມ້. ຢູ່ເຂດນີ້ເຫັນແຕ່ຜູ້ໃດກໍໃສ່ເປັນທະຫານ ເປັນທະຫານແທ້ ເປັນທະຫານປອມ. ຜູ້ໃດຢາກຊ່ວຍສ້າງພັດທະນາວັດກໍເຂົ້າມາເຮັດບຸນເຮັດອັນນັ້ນໄດ້ເນາະ. ທາງທີ່ເຮັດເປັນຄອນກຣີດນີ້ກໍເປັນເງິນທີ່ຊາວພຸດແມ່ອອກທີ່ໄດ້ຖວາຍເຮັດບຸນກັນມາ ເພິ່ນກໍເລີຍເອົາມາເຮັດເປັນທາງຄອນກຣີດເຂົ້າວັດ ເພື່ອໃຫ້ປະຊາຊົນເຂົ້າມາໄດ້ສະບາຍ. ນີ້ກໍເປັນກຳລັງເຮັດຫໍກອງ ແລ້ວກໍໜ້າຈະເປັນສາລາໃຫຍ່. ເບື້ອງນີ້ນີ້ກໍແມ່ນ ແຕ່ຍັງບໍ່ທັນແລ້ວເທື່ອ. ອັນນີ້ນີ້ກໍເປັນເຮັດຫໍກອງ. ອັນນີ້ກໍສາລາບັກໃຫຍ່ ຄັນເຮັດແລ້ວນີ້ຄືຊິງາມຂະໜາດ. ຂີ່ລົງໄປທາງໜ້ານີ້ຈະມີນ້ຳຫ້ວຍ ເປັນນ້ຳຫ້ວຍທີ່ຂ້ອຍເຄີຍຖ່າຍລົງຄລິບໄປຫຼາຍເທື່ອລະ. ອັນນີ້ກໍຊິເປັນກຳແພງ ອັນນີ້ເປັນກຸຕິ. ອັນນີ້ເປັນບັນຍາກາດພາຍນອກ ຂ້ອຍຍັງບໍ່ທັນໄດ້ເຂົ້າໄປສຳຫຼວດເລາະພາຍໃນເທື່ອ. ເປັນວັດປ່າເດ້ໂຕນີ້ ວັດປ່າຈະກວ້າງຂວາງ. ສັງເກດບ່ອນທາງໜ້ານີ້ຈະເປັນຫ້ວຍ. ອັນນີ້ກໍກຳລັງເຮັດກຳແພງຢູ່ ໃຊ້ງົບໃຊ້ທຶນເຮັດນີ້ກໍບໍ່ແມ່ນນ້ອຍໆເນາະ. ອັນນີ້ຈະເປັນນ້ຳຫ້ວຍ ນ້ຳຫ້ວຍໂຕນີ້ນີ້ກະມີຄົນມາອາບມາຫຼິ້ນ ມາທ່ຽວນັ່ງກິນຊົມວິວກັນຫຼາຍເຕີບເນາະ. ແຕ່ອາທິດນີ້ ມື້ນີ້ເປັນວັນທິດ ມື້ນີ້ບໍ່ເຫັນມີຄົນມາຫຼາຍ. ຊ່ວງອາທິດສອງອາທິດກ່ອນຫັ້ນ ຄົນມາຫຼິ້ນບັກຫຼາຍເນາະ. ອັນນີ້ກໍເປັນໝາຢູ່ວັດນີ້ ຈະມີເດັກນ້ອຍພາກັນມາອາບນ້ຳຢູ່ນີ້ຕະຫຼອດ. ຕົວນີ້ກໍເປັນນ້ຳຫ້ວຍທຳມະຊາດໄຫຼຜ່ານຕົວວັດ. ອັນນີ້ໜ້າຈະເປັນປະຕູໂຄ້ງທາງໜ້າຂອງວັດ. ເຮັດກໍສວຍງາມຢູ່ ດຽວຊິພາໄປເບິ່ງທາງໜ້າ. ນ້ຳນີ້ເຢັນເດີ ມີປາ ມີປາທຳມະຊາດ ປານ້ອຍ. ດນີ້ກໍກຳລັງເຮັດກໍ່ສ້າງ ຍັງບໍ່ທັນແລ້ວເທື່ອ. ບ່ອນເດີນທາງໜ້ານີ້ຈະເປັນບ່ອນຈອດລົດທີ່ເຂົາເຈົ້າມາຫຼິ້ນ. ຊິຖ່າຍໄວ້ປະມານສ່ຳນີ້ລະ. ອັນນີ້ກໍບ່ອນວັດປ່າພິລາວົງ ໜ້າຈະເປັນປະຕູທາງເຂົ້າ. ອັນນີ້ກໍຍັງເຮັດບໍ່ແລ້ວ ຈະມີນ້ຳຫ້ວຍໄຫຼຜ່ານຕົວນີ້. ນ້ຳຫ້ວຍຕົວນີ້ນີ້ກໍເຢັນສະບາຍ ມີຄົນມາອາບຕະຫຼອດ. ເດັກນ້ອຍຢູ່ເຂດບ້ານແຖວນີ້ແຫຼະ ເຂົາເຈົ້າມາອາບຕະຫຼອດ. ແຕ່ອາທິດນີ້ບໍ່ເຫັນເປັນພວກທີ່ເຂົາມາກິນເຂົ້າ ມານັ່ງຊົມວິວ ເຂົາເຈົ້າບໍ່ມາ.